ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການສະບັບເລກທີ 7011/ຍທຂນວ ລົງວັນທີ 15 ກັນຍາ 2025 ເລື່ອງເປີດຊ່ອງທາງຈະລາຈອນຂອງເສັ້ນທາງລົດເມດ່ວນ BRT ຊົ່ວຄາວ ຊ່ວງໄລຍະບໍ່ທັນເປີດບໍລິການ ເພື່ອລະບາຍການສັນຈອນໃນຊົ່ວໂມງເລັ່ງດ່ວນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງບັນດາທ່ານຜູ້ນຳໃຊ້ລົດໃຊ້ຖະໜົນທົ່ວນະຄອນຫຼວງວຽງຈັນຊາບວ່າ ເພື່ອເປັນການລະບາຍການສັນຈອນແອອັດ, ອຳນວຍຄວາມສະດວກໃຫ້ສັງຄົມ ແລະ ແກ້ໄຂບັນຫາລົດຕິດໃນຊົ່ວໂມງທີ່ເລັ່ງດ່ວນ ໃນແລວທາງຂອງເສັ້ນທາງລົດເມດ່ວນ BRT ຈຳເປັນຕ້ອງໄດ້ເປີດຊ່ອງທາງຈະລາຈອນຂອງເສັ້ນທາງ ແລະ ລົດເມດ່ວນ BRT ຊົ່ວຄາວ ຊ່ວງໄລຍະບໍ່ທັນເປີດບໍລິການຄື: ໜຶ່ງ, ອະນຸຍາດໃຫ້ພາຫະນະເຂົ້າໄປສັນຈອນໃນເສັ້ນທາງລົດເມດ່ວນ BRT ຄື ຕອນເຊົ້າ ເລີ່ມແຕ່ເວລາ 6 ໂມງ 30 ນາທີ ຫາ 9 ໂມງ 00 ນາທີ, ແຕ່ວິວມໍ ຫາວົງວຽນ 450 ປີ, ກຳນົດໃຫ້ເປັນຂາເຂົ້າໃນຕົວເມືອງ. ຕອນແລງ ເລີ່ມແຕ່ເວລາ 16 ໂມງ 00 ນາທີ ຫາ 18 ໂມງ 30 ນາທີ, ແຕ່ວົງວຽນ 450 ປີ ຫາວິວມໍ, ກຳນົດໃຫ້ເປັນຂາອອກນອກເມືອງ. ສອງ, ຂໍ້ຫ້າມ. ນອກຈາກເສັ້ນທາງ ແລະ ເວລາທີ່ອະນຸຍາດໃຫ້ພາຫະນະສັນຈອນໃນເສັ້ນທາງລົດເມດ່ວນ BRT ທີ່ກ່າວມາຂ້າງເທິງນັ້ນແລ້ວ, ແມ່ນຫ້າມເດັດຂາດບໍ່ໃຫ້ພາຫະນະທຸກປະເພດເຂົ້າໄປຊົມໃຊ້ເສັ້ນທາງດັ່ງກ່າວໂດຍເດັດຂາດ. ຫ້າມຜູ້ຂັບຂີ່ປີນຂ້າມກ້ອນຂອບທາງຂອງແລວເສັ້ນທາງລົດເມດ່ວນ BRT ຫຼື ຫ້າມຕຳເຄື່ອງໝາຍຈະລາຈອນຕ່າງໆ. ສາມ, ມາດຕະການຈັດຕັ້ງປະຕິບັດຕໍ່ຜູ້ລະເມີດ. ກໍລະນີຖ້າຫາກພົບເຫັນບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ທີ່ນຳໃຊ້ລົດໃຊ້ຖະໜົນຢູ່ນະຄອນຫຼວງວຽງຈັນ ຫາກລະເມີດຕາມແຈ້ງການສະບັບນີ້ ຈະຖືກສຶກສາອົບຮົມ ແລະ ປັບໃໝຕາມດຳລັດວ່າດ້ວຍການປັບໃໝສະບັບເລກທີ 568/ລບ ລົງວັນທີ 16 ກັນຍາ 2021 ພ້ອມທັງແທນ ຫຼື ສ້ອມແປງຄືນ. ສີ່, ການຈັດຕັ້ງປະຕິບັດ. ໜຶ່ງ, ມອບໃຫ້ກອງຄຸ້ມຄອງການຂົນສົ່ງໃນຕົວເມືອງ, ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໂຄສະນາເຜີຍແຜ່, ຕິດຕາມກວດກາ, ປະເມີນຜົນການຈັດຕັ້ງປະຕິບັດ ແລະ ລາຍງານຜົນການຈັດຕັ້ງປະຕິບັດແຈ້ງການສະບັບນີ້. ສອງ, ມອບໃຫ້ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ເມືອງ ຕິດຕາມກວດກາ ແລະ ນຳໃຊ້ມາດຕະການຕໍ່ຜູ້ທີ່ລະເມີດຕາມແຕ່ລະກໍລະນີທີ່ກົດໝາຍກຳນົດໄວ້. ສາມ, ອົງການປົກຄອງບ້ານ ໂຄສະນາເຜີຍແຜ່, ຕິດຕາມລາຍງານຜູ້ທີ່ລະເມີດແຈ້ງການສະບັບນີ້ ໃຫ້ເຈົ້າໜ້າທີ່ປ້ອງກັນຄວາມສະຫງົບໄດ້ຮັບຊາບ ເພື່ອຈັດຕັ້ງປະຕິບັດ ແລະ ນຳໃຊ້ມາດຕະການຕໍ່ຜູ້ລະເມີດ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ໃຫ້ຄວາມຮ່ວມມືໃນການຈັດຕັ້ງປະຕິບັດຢ່າງເຂັ້ມງວດດ້ວຍ.